ສິດ, ຄວນຮັບຮູ້ສິດທິທາງເພດຂອງເຈົ້າ. ເຈົ້າຮູ້ບໍ່? ເຈົ້າມີສິດຮຽນຮູ້ເລື່ອງເພດແບບຄົບຖ້ວນ. ມັນໝາຍຄວາມວ່າຫຍັງ? ມັນໝາຍຄວາມວ່າເຈົ້າສາມາດຮັບຮູ້ເຖິງຂໍ້ມູນຂ່າວສານດ້ານສຸຂະພາບຈະເລີນພັນ ແລະ ເພດສຶກສາ. ແລະ ທີ່ສຳຄັນ, ເຈົ້າສາມາດເຂົ້າເຖິງສະຖານທີ່ ແລະ ການເບິ່ງແຍງສຸຂະພາບໃນແຕ່ລະໄລຍະໂດຍທີ່ບໍ່ຈຳແນກ, ບໍ່ວ່າຊິເປັນເພດ, ເຊື້ອຊາດ, ສາສະໜາ ແລະ ການປະພຶດທາງເພດຂອງເຮົາ. ໂອ້ ນີ້ເດ້ພວກເຈົ້າ! ນີ້ແມ່ນເວັບໄຊຕົວຢ່າງທີ່ເຮັດໃຫ້ເຮົາຮູ້ກ່ຽວກັບເພດ ແລະ ສຸຂະພາບ. ແລະ ເຮົາຍັງສາມາດທີ່ຈະເລືອກແຕ່ງງານກັບໃຜເມື່ອໃດກໍໄດ້ໃດ໋. ອໍ ມັນໝາຍຄວາມວ່າຂ້ອຍມີສິດທີ່ຈະເລືອກຜູ້ທີ່ຈະມາເປັນຄູ່ຄອງຂອງຂ້ອຍ ແມ່ນບໍ່? ແມ່ນແລ້ວ ແລະ ເຈົ້າຍັງສາມາດຕັດສິນໃຈເມື່ອໃດທີ່ເຈົ້າຢາກມີລູກ. ເຊິ່ງກໍໝາຍຄວາມວ່າເຈົ້າມີສິດໃນການໃຊ້ວິທີຄຸມກຳເນີດ, ລວມໄປເຖິງການປ້ອງກັນ ແລະ ຮັກສາການລຸລູກທີ່ບໍ່ປອດໄພ. ເຈົ້າຍັງມີສິດຈະໄດ້ຮັບການປົກປ້ອງຈາກຄວາມຮຸນແຮງໃນການພົວພັນຕ່າງໆ. ນັ້ນກໍໝາຍຄວາມວ່າເຈົ້າມີອິດສະຫຼະທີ່ຈະຖືກປົກປ້ອງຈາກຄວາມຮຸນແຮງ, ລວມເຖິງຄວາມຮຸນແຮງທາງເພດ ແລະ ການບັງຄັບທັງໝົດ ແລະ ເຮົາສາມາດພົວພັນ ແລະ ເຮັດວຽກກັບທຸກໆຄົນບົນພື້ນຖານການເຄົາລົບເຊິ່ງກັນແລະກັນ. ແຕ່ທີ່ສຳຄັນທີ່ສຸດ, ເຈົ້າມີສິດທີ່ຈະຕອບວ່າ ບໍ່. ເຮັດໃນສິ່ງທີ່ຖືກຕ້ອງ ແລ້ວເຮົາສະບາຍໃຈກໍພໍແລ້ວ. ທ່ານສາມາດຊອກຫາ ແລະ ຮຽນຮູ້ກ່ຽວກັບເພດສຶກສາໄດ້ທີ່ເວັບໄຊຂອງພວກເຮົາ ແລະ ຖ້າທ່ານມີຄຳຖາມ, ສາມາດສົ່ງຂໍ້ຄວາມ ຫຼື ອິນບັອກມາທີ່ເຟສບຸກຮັກມີແຜນໄດ້ຕະຫຼອດເວລາ.